ຊີວະພາບເພິ່ນເອົາມາຖອກໄວ້ນີ້ ເຫັນບໍ່? ເພິ່ນແຊ່ຢູ່ຫັ້ນ. ຜູ້ຊ່ຽວຊານລະນີ້ນະ ເປັນປຸຍນີ້ ຜູ້ຊ່ຽວຊານ ປຸຍເຄມີ. ເຖົ້າຢູ່ນີ້ເປັນຊີ້ລະ ເທໃສ່ຫັ້ນໄວ້ ເຄມີເປັນ ປຸຍອິນຊີ ໄປປອດສານເຄມີ. ບໍ່ແມ່ນຫຍັງດອກພີ່ນ້ອງເອີຍ ເຮັດຈັ່ງຊີ້ແຫຼະແມ່ນເພິ່ນຂີ້ຄ້ານ ຊີ້ແຫຼະ. ຄັນຢູ່ບ້ານເຮົາພຸ້ນໂອ້ຍ ວ່າຫັ້ນວ່ານີ້ ຄັນມາຢູ່ພີ້ທຳທ່າປູກຫັ້ນປູກນີ້. ຄລິບນີ້ ເດີ ຖ່າຍເອົາຜູ້ລອຍເດ້ ນະ ຖ່າຍແລ້ວລະ ມີແຕ່ຈັບໄວ້ເສື້ອ ຈັບໄວ້ ເອົ້າ ມັນກໍປິ່ນໄປຈັກທີວະ. ປະດິດກັບແມ່ເຕ້ຍມາຢາມ ມາເບິ່ງສວນຍາປ້າບົວແດງ ເພິ່ນບອກວ່າເພິ່ນເອົາໝາກຖົ່ວໄປຂາຍຢູ່ຕະຫຼາດຮົງກົງລະມື້ເຊົ້ານີ້ ມາກໍເລີຍບໍ່ເຫັນໜ່ວຍມັນຊ້ຳ. ຍາດຕະຫຼາດກັນກັບແມ່ເຕ້ຍດຽວນີ້ ແມ່ເຕ້ຍໄປຂາຍຢູ່ຫາງດົງ. ແຕ່ວ່າບ້ານຫຼັງແປເພິ່ນນີ້ ເພິ່ນມີຄວາມຮັກແລ້ວ ເພິ່ນປູກແຕ່ດອກໄມ້ ເພິ່ນນີ້ເພິ່ນວ່າຢາກໄດ້ເມຍນ້ອຍຢູ່ເມືອງລາວ ເພິ່ນຫາກບໍ່ປູກດອກໄມ້ ເພິ່ນເປັນ ນີ້ຫຼັງບ້ານ ນີ້ແມ່ ແນມໜ້າມາພີ້ແມ່ ບໍ່ເຫັນໜ້າເຫັນຕາເວີຍ. ໂອ້ຍ ເຫັນແຕ່ຫຼັງ ເຂົາຊິວ່າແມ່ນໃຜ ຄືມາຂີ້ຮ້າຍແທ້. ຊື່ລຸງປ້າໄວ້ ຈ້າງຄົນຮູ້ຈັກຊື່ເບິ່ງແຕ່ໜ້າ. ອັນນັ້ນຄືປ້າບົວແດງ ໄທບ້ານບົງພ້າວ ເພິ່ນມັກເຮັດສວນ. ມັກເຮັດສວນ. ເພິ່ນກໍເປັນລູກສາວເຖົ້າແກ່ສວນຢາຢູ່ບົງພ້າວ. ນີ້ມາເຮັດ. ມາເຮັດ. ບັດນັ້ນ ບັດລຸງມາຫັ້ນເປັນຄົນໄທສະຫວັນບໍ່? ໄທສາລະວັນ. ໄທສາລະວັນ. ເຈົ້າເດ້. ຂ້ອຍຫັ້ນບໍ່ແມ່ນຄົນສາລະວັນເດີ ຂ້ອຍຄົນງຶ່ມ. ອັນນີ້ສີລະວັດ ສາລະວັດ. ອັນນັ້ນບ້ານດົງກະລຶມຫັ້ນນະ. ບ້ານອັນໃດ? ໄດ້ເມຍງາມໃດ໋ ໄດ້ເມຍຂ້າ ຂ້າງາມໃດ໋. ໄດ້ລູກຂ້າ. ຜູ້ໃດໄດ້ຂ້າຜູ້ນັ້ນໂວ້ ເຈົ້າຂອງແຜ່ນດິນໃດ໋ຂ້າ ເຈົ້າຂອງແຜ່ນດິນລາວໃດ໋. ໄດ້ລູກສາວຂ້າ ລູກສາວເມີຍ. ເອົາ ມັນກໍອອກຈາກອັນພວກເຈົ້າ ພວກເຈົ້າລະເວົ້າໄປດູ. ເອົາ ເວົ້າຫຍັງ ເວົ້າແນວໃດກໍເວົ້າແລ້ວ ເວົ້າແນວມ່ວນ. ບໍ່ໄດ້ເວົ້າໃຫ້ຜູ້ໃດເດ້ເນາະ. ບໍ່ເວົ້າ.